ສະບາຍດີ, ມື້ນີ້ພວກເຮົາຈະມາເວົ້າເຖິງຫົວຂໍ້ການປະກອບກິດຈະການນຳກັນ. ຫົວຂໍ້ມື້ນີ້ຈະມີສາມເລື່ອງໃຫຍ່ໆ. ອັນທີໜຶ່ງແມ່ນຄວາມຮູ້ເບື້ອງຕົ້ນກ່ຽວກັບການປະກອບກິດຈະການ. ອັນທີສອງຈະເວົ້າເຖິງການປະກອບກິດຈະການ ແລະ ອັນທີສາມແມ່ນຕ່ອງໂສ້ການປະກອບກິດຈະການນຳກັນ. ຄຳຖາມສຳຄັນທີ່ສຸດອັນໜຶ່ງແມ່ນ ເປັນຫຍັງພວກເຮົາຈຶ່ງຮຽນວິຊາການປະກອບກິດຈະການ? ກິດຈະການທີ່ນີ້ໝາຍຄວາມວ່າກິດຈະການທັງທຸລະກິດ ຫຼືວ່າໂຄງການຕ່າງໆ. ສະນັ້ນ ກ່ຽວກັບທຸລະກິດນີ້ ແນ່ນອນແລ້ວວ່າບັນຫາເສດຖະກິດເປັນບັນຫາທີ່ສຳຄັນສຳລັບການປະກອບກິດຈະການ. ມັນຈະຊ່ວຍສ້າງວຽກເຮັດງານທຳ, ບໍລິສັດທີ່ມີອັດຕາການເຕີບໂຕສູງຈະເກີດຂຶ້ນຫຼາຍ ແລະ ກໍຜັກດັນໃຫ້ມີຄວາມສາມາດໃນການແຂ່ງຂັນທາງດ້ານເສດຖະກິດຢູ່ໃນປະເທດນັ້ນ. ຕາມການສຳຫຼວດແລ້ວ ເພິ່ນເວົ້າວ່າໜຶ່ງສ່ວນສາມຂອງການເຕີບໂຕທາງດ້ານເສດຖະກິດແຫ່ງຊາດແມ່ນມາຈາກການປະກອບກິດຈະການທັງນັ້ນ. ມີທີ່ຕັ້ງສະເພາະໃນຍຸກເສດຖະກິດໃໝ່ ແລະ ກໍມີສ່ວນຮ່ວມທາງດ້ານນະວັດຕະກຳ ແລະ ເທັກໂນໂລຊີ. ຖ້າຫາກວ່າພວກເຮົາຮຽນຮູ້ວິຊາການປະກອບກິດຈະການຫຼາຍ ຈະເຮັດໃຫ້ຜັກດັນມີການພັດທະນາທາງດ້ານເທັກໂນໂລຊີໃໝ່ຫຼາຍຂຶ້ນ. ອີກອັນໜຶ່ງ, ພວກເຮົາຢູ່ໃນຍຸກໂລກາພິວັດໃນປັດຈຸບັນ, ພວກເຮົາຮູ້ແລ້ວວ່າທັງນັກການເມືອງ, ທັງຜູ້ນຳ, ທັງນັກທຸລະກິດ, ນັກເສດຖະສາດ ແລະ ຜູ້ໃຫ້ການສຶກສາທັງຫຼາຍ ເຊື່ອວ່າການສົ່ງເສີມການປະກອບກິດຈະການຢ່າງເອົາຈິງເອົາຈັງນັ້ນ ຈະຊ່ວຍຊຸກຍູ້ໃຫ້ມີຜົນສຳເລັດທາງດ້ານສັງຄົມ ແລະ ເສດຖະກິດໂດຍລວມໃນທ້ອງຖິ່ນ, ພາກພື້ນ, ລະດັບຊາດ ແລະ ລະດັບສາກົນ. ເຮົາຮຽນອີ່ສັງ? ຮຽນວິຊາປະກອບກິດຈະການ. ອັນນັ້ນເປັນສິ່ງທີ່ສຳຄັນຫຼາຍທີ່ພວກເຮົາຄວນຮູ້ຈັກ. ອັນທີໜຶ່ງແມ່ນທັກສະຄວາມພ້ອມ. ທັກສະຄວາມພ້ອມນີ້ຈະປະກອບດ້ວຍທັກສະຕ່າງໆທີ່ພວກເຮົາກຽມພ້ອມຈະເຮັດທຸລະກິດ. ອັນນີ້ເປັນທັກສະສຸດທ້າຍທີ່ພວກເຮົາຕ້ອງໄດ້ຝຶກຝົນ. ອີກອັນໜຶ່ງແມ່ນທັກສະການປະກອບກິດຈະການ. ທັກສະການປະກອບກິດຈະການນີ້ຈະແມ່ນວິທີການ ຫຼືວ່າການສ້າງສາຍພົວພັນຕ່າງໆກັບອົງການລັດ, ກັບຫົວໜ່ວຍທຸລະກິດ ຫຼືວ່າກັບຕະຫຼາດ ຫຼືວ່າກຸ່ມທີ່ຈະເປັນລູກຄ້າພວກເຮົາ. ອັນຖັດລົງໄປແມ່ນຂະບວນການທາງທຸລະກິດ. ທາງຂະບວນການທຸລະກິດນີ້ ພວກເຮົາຕ້ອງຮູ້ວ່າການດຳເນີນກິດຈະການນີ້ຕ້ອງປະກອບດ້ວຍຂະບວນການອັນໃດແດ່? ເຮົາຊິໄປຈົດທະບຽນຢູ່ໃສ? ເຮົາຊິໄປຂຶ້ນທະບຽນຫຍັງແດ່ ແລະ ເຮົາຊິຕ້ອງການອີ່ສັງໃນການເຮັດທຸລະກິດ? ອັນນີ້ຕ້ອງຮູ້ຈັກຂະບວນການຊຸມນີ້. ແລະ ອັນສຳຄັນທີ່ສຸດອີກອັນໜຶ່ງແມ່ນທັກສະທາງດ້ານວິຊາການ. ທັກສະທາງດ້ານວິຊາການນີ້ຈະປະກອບດ້ວຍວິຊາຕ່າງໆທີ່ພວກເຮົາຮຽນຢູ່ໃນວິຊາບໍລິຫານທຸລະກິດນັ້ນ, ຈະມີການຕະຫຼາດ, ຈະມີການບໍລິຫານບຸກຄະລາກອນ, ຈະມີການບໍລິຫານຍຸດທະສາດ ອີ່ສັງຕ່າງໆ, ຫຼາຍໆວິຊາທີ່ບໍລິຫານທຸລະກິດສອນກັນ. ແຕ່ປິ່ນອ້ອມຕົວນັ້ນ ພວກເຮົາຕ້ອງໄດ້ຮູ້ທັກສະອີກຫຼາຍຢ່າງ ເຊັ່ນ ທັກສະພື້ນຖານ, ທັກສະຄວາມພ້ອມ, ທັກສະຫົວຄິດປະດິດສ້າງ ແລະ ກະທັກສະໃນການສ້າງຕັ້ງທຸລະກິດ ແລະ ກະເຮັດໃຫ້ທຸລະກິດເຕີບໂຕ. ອັນນັ້ນເປັນວົງຈອນທີ່ປິ່ນອ້ອມການຮຽນຮູ້ກ່ຽວກັບວິຊາປະກອບກິດຈະການ. ຢູ່ໃນວິຊາພວກເຮົານີ້ ເວລາພວກເຮົາຮຽນ ພວກເຮົາຈະຖືປັດຊະຍາອັນນີ້ເນາະ. ອັນທີໜຶ່ງແມ່ນແນວຄິດ ເຖິງວ່າຈະມີຄວາມສະຫຼາດສ່ອງໃສປານໃດກໍຕາມ ຈະບໍ່ມີຄຸນຄ່າຈົນກວ່າສິ່ງນັ້ນຈະໄດ້ຮັບການຈັດຕັ້ງປະຕິບັດ. ຄວາມຮູ້ເຊັ່ນດຽວກັນ ຈະເລິກເຊິ່ງປານໃດກໍຕາມ ຈະບໍ່ມີຄຸນຄ່າຈົນກວ່າຈະນຳເອົາໄປປະຕິບັດ. ເຄື່ອງມືເຊັ່ນດຽວກັນ ຈະດີເລີດປານໃດກໍຕາມ ຈະບໍ່ມີຄຸນຄ່າຈົນກວ່າຈະນຳໄປໃຊ້ ແລະ ຜົນສຳເລັດທີ່ຍືນຍົງນັ້ນຈະມາຈາກການປະສານແນວຄິດ, ຄວາມຮູ້, ເຄື່ອງມື ແລະ ການນຳໃຊ້ຢ່າງມີປະສິດທິພາບ. ສະນັ້ນ ການສຶກສາດ້ານການປະກອບກິດຈະການພວກເຮົານັ້ນ ບໍ່ແມ່ນຮຽນກ່ຽວກັບທັກສະຕ່າງໆໃນການບໍລິຫານທຸລະກິດເທົ່ານັ້ນ ຫຼື ບໍ່ແມ່ນພຽງແຕ່ຝຶກທັກສະທາງດ້ານສັງຄົມ, ຄົບຄ້າສະມາຄົມອັນໃດອັນໜຶ່ງເທົ່ານັ້ນ, ແຕ່ມັນແມ່ນການກະຕຸກຊຸກຍູ້, ດົນບັນດານໃຈ, ໃຫ້ກຳລັງໃຈ ແລະ ກຳນົດສະຕິປັນຍາ ແລະ ຈິດໃຈຂອງບຸກຄົນ, ເຮັດໃຫ້ບຸກຄົນມີຄວາມເຂັ້ມແຂງ, ສາມາດສ້າງຍຸດທະສາດ, ນຳເອົາຍຸດທະສາດໄປຈັດຕັ້ງປະຕິບັດໃຫ້ເກີດດອກອອກຜົນ. ການກຳນົດສະຕິປັນຍາທາງດ້ານຈິດສຳນຶກນັ້ນປະກອບດ້ວຍທັກສະສາມຢ່າງ, ທຸກອັນນີ້ມີຄວາມຈຳເປັນ. ອັນທີໜຶ່ງແມ່ນເຮົາສາມາດເຮັດໃຫ້ສະພາບການດີຂຶ້ນ, ໝາຍຄວາມວ່າເຮົາຕ້ອງໄດ້ຄິດຫາວ່າສະພາບລວມຂອງ ສິ່ງທີ່ເປັນຢູ່ໃນປັດຈຸບັນນີ້ ເຮົາສາມາດແກ້ໄຂໃຫ້ດີຂຶ້ນກ່ອນເກົ່າເນາະ, ຕ້ອງຄິດຈຸດນັ້ນສະເໝີ. ອັນທີສອງນີ້ແມ່ນສະພາບການຂອງພວກເຮົານີ້ມີສິ່ງປະທັບໃຈຫຼາຍຢ່າງທີ່ມີຄວາມອາດເປັນໄປໄດ້ເພື່ອປັບປຸງ. ເຮົາສາມາດຊອກເຫັນສະພາບປັດຈຸບັນອັນນີ້ ເພື່ອເຮັດແນວໃດໃຫ້ມັນປັບປຸງດີຂຶ້ນກວ່າເກົ່າໄດ້. ແລະ ອັນທີສາມນັ້ນ ເຮົາຕ້ອງຄິດວ່າເຮົາຕ້ອງການເປັນພາກສ່ວນໜຶ່ງໃນການເຮັດໃຫ້ຄວາມອາດສາມາດເປັນໄປໄດ້ເຫຼົ່ານີ້ປາກົດເປັນຈິງໄດ້. ສະນັ້ນ ການປະສົມປະສານສາມຢ່າງອັນນີ້ມີຄວາມຈຳເປັນໃນການກຳນົດສະຕິປັນຍາ ເຮັດໃຫ້ພວກເຮົາກາຍເປັນນັກປະກອບກິດຈະການ. ສະນັ້ນ ນັກປະກອບກິດຈະການໃໝ່ທີ່ຢາກປະສົບຜົນສຳເລັດນັ້ນ ຕ້ອງທຸ່ມເທທັງສີ່ຢ່າງ, ທັງສາມຢ່າງ. ອັນທີໜຶ່ງແມ່ນສະຕິປັນຍາ, ຕ້ອງໃຊ້ສະຕິປັນຍາຂອງຕົນເອງໃຫ້ໜັກແໜ້ນ, ໃຫ້ທ່ອງແທ້ ແລະ ກໍຕ້ອງມີຈິດໃຈເຂັ້ມແຂງ, ສູ້ຊົນ, ບໍ່ທໍ້ຖອຍ ແລະ ອັນທີສາມເອີ້ນວ່າກະເພາະເນາະ. ເປັນຫຍັງຈຶ່ງເອີ້ນວ່າກະເພາະ? ກະເພາະນັ້ນເຮັດໃຫ້ພວກເຮົາຫິວ. ຖ້າວ່າພວກເຮົາບໍ່ຫິວ, ພວກເຮົາຈະບໍ່ກິນ ແລະ ກໍບໍ່ຊອກຫາອາຫານ. ສະນັ້ນ ໃນອົງການທຸລະກິດເຊັ່ນດຽວກັນ, ຖ້າຫາກວ່າພວກເຮົາບໍ່ຫິວ, ພວກເຮົາຈະບໍ່ສູ້ຊົນຫາມັນ. ສະນັ້ນ ທັງສາມຢ່າງ ສະຕິປັນຍາ, ຈິດໃຈ ແລະ ກະເພາະ, ໝາຍຄວາມວ່າຄວາມຫິວ, ຄວາມຢາກ, ອັນນີ້ເປັນສິ່ງສຳຄັນຫຼາຍ. ຢູ່ໃນສາສະໜາພຸດພວກເຮົາ ເພິ່ນສອນໃຫ້ມີປາລະມີເນາະ, ມີປາລະມີ 30 ທັດເພິ່ນເອີ້ນ. ແຕ່ວ່າຖ້າວ່າພວກເຮົາຫຍໍ້ເບິ່ງເນື້ອໃນຫຼັກແທ້ໆແລ້ວຈະມີ 10 ຢ່າງ. ອັນທຳອິດນີ້ຈະແມ່ນທານະປາລະມີເນາະ, ທານະປາລະມີນີ້ເພິ່ນບອກໃຫ້ທານດ້ວຍຄວາມເມດຕາ, ເອື້ອເຟື້ອເຜື່ອແຜ່. ສີລະປາລະມີນັ້ນຈະແມ່ນໃຫ້ມີເຈດຕະນາຮັກລະບຽບໂດຍຕັດຂາດຈາກໂລກພາຍນອກຢ່າງສິ້ນເຊີງ. ອັນນັ້ນເປັນອີກອັນໜຶ່ງ. ອັນຕໍ່ໄປແມ່ນເນກຂະມະປາລະມີ, ຈະໝາຍຄວາມວ່າລະຫຼີກເລີກຈາກກາມາລົມ. ອັນຕໍ່ໄປແມ່ນປັນຍາປາລະມີ, ອັນນີ້ສຳຄັນຫຼາຍ, ໝາຍຄວາມວ່າໃຫ້ສຶກສາຄົ້ນຄວ້າ ອະທິບາຍດ້ວຍເຫດແລະຜົນ ເພື່ອບັນລຸຍອດແຫ່ງທຳ. ແລະ ອັນຕໍ່ໄປແມ່ນວິລິຍະປາລະມີນີ້ ຈະໝາຍເຖິງໃຫ້ສູ້ຊົນ, ບໍ່ທໍ້ຖອຍ, ບໍ່ຫວັ່ນໄຫວຕໍ່ອຸປະສັກໃດໆ. ອັນຕໍ່ໄປນີ້ແມ່ນຂັນຕິປາລະມີ, ໃຫ້ມີຈິດໃຈທົນທານ, ໜຽວແໜ້ນ, ເຂັ້ມແຂງ, ບໍ່ຄອນແຄນ, ມີຄວາມອົດທົນສູງ, ຕົວນີ້. ແລະ ອັນຕໍ່ໄປແມ່ນສັກຂະປາລະມີ, ສັກຂະປາລະມີນັ້ນໃຫ້ຍຶດໝັ້ນຄວາມຈິງ, ບໍ່ທໍ້ຖອຍໃນຄວາມພະຍາຍາມຮັກສາສັດຈະວາຈາໃຫ້ໝັ້ນໜຽວ. ອັນຕໍ່ໄປແມ່ນອະທິຖະປາລະມີ, ຈະໝາຍເຖິງເດັດດ່ຽວສູ້ຊົນໃສ່ຈຸດໝາຍທີ່ພວກເຮົາຕັ້ງໄວ້ໃຫ້ບັນລຸ. ອັນຖັດໄປແມ່ນເມດຕາປາລະມີ, ຈະມີນ້ຳໃຈໂອບເອື້ອອາລີ, ເຫັນໃຈຕໍ່ສັບພະສິ່ງໃນໂລກທັງຫຼາຍ, ບໍ່ບຽດບຽນເຊິ່ງກັນແລະກັນ. ອັນຕໍ່ໄປແມ່ນອຸເປກຂາປາລະມີ, ໝາຍຄວາມວ່າໃຫ້ມີຈິດໃຈໝັ້ນຄົງ, ສະຫງົບ, ບໍ່ອຽນເອງ, ບໍ່ຍິນດີຍິນຮ້າຍ ຫຼືວ່າມັກຊັງໃດໆທັງປວງ. ສິ່ງນີ້ຖ້າວ່າພວກເຮົາຍຶດໝັ້ນ ແລະ ຈັດຕັ້ງປະຕິບັດຢູ່ໃນການດຳເນີນທຸລະກິດ, ຂ້າພະເຈົ້າຄິດວ່າເປັນສິ່ງທີ່ດີຫຼາຍ. ບັດນີ້ພວກເຮົາຈະຫັນໄປສູ່ການປະກອບກິດຈະການແມ່ນຫຍັງ? ການປະກອບກິດຈະການນັ້ນແມ່ນການປະຕິບັດຕົວຈິງ, ໝາຍຄວາມວ່າເຮົາເອົາແນວຄິດທຸລະກິດທີ່ພວກເຮົາໄດ້ວາງແຜນໄວ້ນັ້ນ ເຂົ້າໄປຈັດຕັ້ງປະຕິບັດຕົວຈິງຢູ່ໃນຕະຫຼາດ. ສະນັ້ນ ມັນແມ່ນຂະບວນການ, ມັນແມ່ນການສາທິດ, ມັນແມ່ນວິທີເຮັດວຽກ ແລະ ມັນແມ່ນການເຊື່ອມໂຍງເຂົ້າສູ່ໂລກທຸລະກິດຕົວຈິງ. ເຮົາຕ້ອງນຳໃຊ້ແນວຄິດທີ່ພວກເຮົາສະສົມ ແລະ ພວກເຮົາຄົ້ນຄິດຢ່າງລະອຽດຊັດເຈນມາ. ພວກເຮົາຕ້ອງໄດ້ນຳໃຊ້ທັກສະ ແລະ ພຶດຕິກຳ ແລະ ພວກເຮົາຕ້ອງໄດ້ມີຈິດໃຈໝັ້ນຄົງໃນການເຮັດປະກອບກິດຈະການອັນນັ້ນ. ການປະກອບກິດຈະການຫັ້ນ ພວກເຮົາຈະສັງລວມເອົາຄວາມສາມາດເພື່ອກຳນົດໂອກາດທີ່ມີຄວາມຮັບປະກັນທາງດ້ານອາຊີບ. ໝາຍຄວາມວ່າເວລາເຮົາຕັດສິນໃຈໄປເຮັດທຸລະກິດແລ້ວ ພວກເຮົາຈະຕັດຈາກອາຊີບເກົ່າພວກເຮົາ. ສະນັ້ນ ຕ້ອງເປັນສິ່ງທີ່ພວກເຮົານຳໃຊ້ຄວາມສາມາດສຸດຍອດຂອງພວກເຮົາເຂົ້າຢູ່ໃນການກຳນົດເອົາໂອກາດ ແລະກະສິ່ງດັ່ງກ່າວຕ້ອງແມ່ນສິ່ງທີ່ພວກເຮົາມັກ ແລະກະພວກເຮົາຮັກທີ່ແທ້ຈິງ. ອີກອັນໜຶ່ງແມ່ນການພັດທະນາທຸລະກິດພ້ອມກັບທັກສະຄວາມຮູ້ ແລະ ການຈູງໃຈ ຫັນເອົາໂອກາດເຫຼົ່ານັ້ນເຂົ້າໄປສູ່ພາກປະຕິບັດໃຫ້ມັນປະສົບຜົນສຳເລັດໄດ້. ອັນຕໍ່ໄປແມ່ນການປະກອບກິດຈະການ ມັນເປັນທັກສະ ແລະ ຄວາມຮູ້ຄົບຊຸດອັນໜຶ່ງ ທີ່ມີອຳນາດຄຽງຄູ່ກັນກັບການປັບທັດສະນະຄະຕິຂອງນັກປະກອບທຸລະກິດດ້ວຍຄວາມໝັ້ນໃຈ ແລະ ໜັກແໜ້ນ. ອັນນີ້ສຳຄັນຫຼາຍເນາະ ເພາະວ່າພວກເຮົາຈະບໍ່ແມ່ນຈະປະກອບອາຊີບອັນໃດອັນໜຶ່ງເທົ່ານັ້ນເນາະ ເຊັ່ນວ່າເປັນນັກການຕະຫຼາດ, ເປັນນັກອອກແບບ ຫຼືວ່າເປັນນັກຂຽນ ນັກແຕ້ມ ອີ່ສັງຕ່າງໆ. ແຕ່ວ່າການປະກອບກິດຈະການນີ້ຈະປະສົມປະສານເອົາທັງໝົດກິດຈະກຳຂອງໂຄງການເຂົ້າກັນ ແລະ ພວກເຮົາສາມາດ ຮັບຮູ້ທຸກຢ່າງຢູ່ໃນການບໍລິຫານທຸລະກິດນັ້ນ. ການປະກອບກິດຈະການນັ້ນຈະໝາຍເຖິງອະນາຄົດເນາະ, ພວກເຮົາຈະເລີ່ມຈາກມື້ນີ້ ແລະ ຍັງໃຊ້ເວລາຍາວອີກຕໍ່ໄປ, ອັນນັ້ນຈະເປັນສິ່ງທີ່ພວກເຮົາຕ້ອງໄດ້ຮັບມື. ການປະກອບກິດຈະການນັ້ນແມ່ນການຮັບຮູ້ ແລະ ຫັນໂອກາດໃຫ້ປາກົດເປັນຈິງ, ໂດຍຮຽກຮ້ອງໃຫ້ມີການປະສານສົມທົບຄວາມຮູ້, ທັກສະ, ຄວາມຊຳນິຊຳນານ, ເຕັກໂນໂລຊີທາງດ້ານການເງິນແດ່ ແລະ ກະລະບຽບຫຼັກການ ແລະ ການສື່ສານ ພ້ອມທັງການຕະຫຼາດພ້ອມ ເຂົ້າໃສ່ຮ່ວມກັນທັງໝົດ, ອັນນັ້ນເປັນການປະກອບກິດຈະການ. ແລະ ການປະກອບກິດຈະການນີ້ມັນຈະມີຢູ່ທຸກຫົນທຸກແຫ່ງ, ບໍ່ວ່າຈະເປັນການປະກອບກິດຈະການລະດັບນ້ອຍ ຫຼືວ່າການປະກອບກິດຈະການລະດັບກາງ ຫຼືວ່າການປະກອບກິດຈະການລະດັບສູງ. ຕໍ່ໄປພວກເຮົາຈະເວົ້າເຖິງຄຸນລັກສະນະຂອງນັກປະກອບກິດຈະການ. ນັກປະກອບກິດຈະການນີ້ຈະມີທັດສະນະແນວໃດ ຫຼືວ່າມີຄຸນລັກສະນະແນວໃດເນາະ? ໂດຍຈະອະທິບາຍສອງຫົວຂໍ້ຍ່ອຍ, ອັນໜຶ່ງແມ່ນນັກປະກອບກິດຈະການ ແລະ ອັນທີສອງນີ້ແມ່ນທັດສະນະຕໍ່ກັບຄວາມລົ້ມເຫຼວ.